ກອງທັບ ຂໍອະໄພ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄວບຄຸມນ້ຳມັນຍຸດໂທປະກອນຜ່ານຊ່ອງເມັກ ເຮັດໃຫ້ເດືອດຮ້ອນ ຫຼັງພົບຖືກສົ່ງຕໍ່ໃຫ້ກຳປູເຈຍສູ້ຮົບກັບໄທ, ຢືນຢັນເລັ່ງດຳເນີນມາດຕະການໃຫ້ໄວ. ວັນທີ 15 ທັນວາ 2025 ພົນເຮືອຕີ ສຸລະສັນ ຄົງສິລິ ໂຄສົກກະຊວງປ້ອງກັນປະເທດ ໄດ້ກ່າວເຖິງສະຖານະການໃນໄລຍະທີ່ຜ່ານມາວ່າ ຄວາມຮຸນແຮງມີຜົນກະທົບຕໍ່ປະຊາຊົນເປັນຫຼັກ. ເປົ້າໝາຍທີ່ຝ່າຍກຳປູເຈຍໂຈມຕີໂດຍໃຊ້ອາວຸດໜັກ ແມ່ນເປົ້າໝາຍພົນລະເຮືອນ, ກົງກັນຂ້າມກັບຝ່າຍໄທທີ່ໂຈມຕີເປົ້າໝາຍທາງທະຫານ. ການປະທະກັນເກີດຂຶ້ນຢ່າງຕໍ່ເນື່ອງຕະຫຼອດແນວຊາຍແດນເຈັດແຂວງ ແລະ ຊ່ວງທ່ຽງຄືນຂອງວັນທີ 15 ທັນວາ 2025 ກອງທັບພາກທີ 2 ໄດ້ອອກຄຳສັ່ງຄວບຄຸມການສົ່ງອອກນ້ຳມັນເຊື້ອໄຟ ແລະ ຍຸດໂທປະກອນສອງຈຸດ ຜ່ານດ່ານຖາວອນຊ່ອງເມັກ, ຕຳບົນຊ່ອງເມັກ, ເມືອງສິລິນທອນ, ແຂວງອຸບົນລາຊະທານີ, ເຊິ່ງຕິດກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຫດຜົນຫຼັກແມ່ນມີການນຳນ້ຳມັນ ແລະ ຍຸດໂທປະກອນຕ່າງໆ ສົ່ງຕໍ່ໄປໃຫ້ກຳປູເຈຍນຳໃຊ້ເຂົ້າໃນການສູ້ຮົບ. ໄທບໍ່ມີເຈດຕະນາສ້າງຜົນກະທົບໃຫ້ປະເທດເພື່ອນບ້ານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເຮົາຮູ້ດີວ່າເຫດການທີ່ຜ່ານມາແມ່ນເກີດຂຶ້ນລະຫວ່າງສອງປະເທດເທົ່ານັ້ນ. ປະເທດອື່ນບໍ່ໄດ້ມີສ່ວນກ່ຽວຂ້ອງໃນເລື່ອງນີ້ແຕ່ຢ່າງໃດ. ຂໍອະໄພພີ່ນ້ອງຊາວລາວທີ່ໄດ້ຮັບຜົນກະທົບຈາກເລື່ອງນີ້ ແລະ ຈະດຳເນີນມາດຕະການນີ້ໃຫ້ໄວ ເພື່ອໃຫ້ມີຜົນກະທົບຕໍ່ປະຊາຊົນລາວໜ້ອຍທີ່ສຸດ, ພົນເຮືອຕີ ສຸລະສັນ ກ່າວ. ນອກຈາກນີ້, ທ່ານຍັງໄດ້ກ່າວຕື່ມອີກວ່າ, ຕັ້ງແຕ່ຊ່ວງເຊົ້າມືດທີ່ຜ່ານມາ, ກຳປູເຈຍຍັງໂຈມຕີຝ່າຍໄທຢ່າງຕໍ່ເນື່ອງ, ທັງຢູ່ແຂວງອຸບົນລາຊະທານີ, ສຸລິນ, ສີສະເກດ, ໂດຍສະເພາະເປົ້າໝາຍທີ່ຝ່າຍກຳປູເຈຍໂຈມຕີແມ່ນເປົ້າໝາຍພົນລະເຮືອນ, ຂະນະທີ່ພື້ນທີ່ບ້ານສຳລາດ ແຂວງຕາດ ຍັງມີການປະທະກັນຢູ່ໜ້າແນວຊາຍແດນ. ການປະຕິບັດງານທີ່ຜ່ານມາ ພາຍໃຕ້ການປະຕິບັດການຍຸດທະບາດິນຂອງກອງທັບບົກແຂວງຕາດ ແລະ ປະຈວບຄີລີຂັນ ປະຈັນຕັກຄີລີເຂດ ຂອງກອງທັບເຮືອ ກໍຍັງດຳເນີນການຕໍ່ເນື່ອງເຊັ່ນດຽວກັນ.